ສະບາຍດີພີ່ນ້ອງ, ມື້ນີ້ກໍຊິເອົາບັນຍາກາດການຕັກບາດຖວາຍສັງຄະທານຂອງຫ້ອງການການເງິນເມືອງລະຄອນເພັງ ແຂວງສາລະວັນ ມາໃຫ້ພີ່ໃຫ້ນ້ອງເຮົາໄດ້ຮັບໄດ້ຊົມກັນເດີ. ການຕັກບາດຖວາຍສັງຄະທານນີ້ ກໍແມ່ນເພື່ອອຸທິດສ່ວນບຸນກຸສົນໃຫ້ແກ່ເຈົ້າຖິ່ນເຈົ້າຖານ ເທວະບຸດເທວະດາ ຜູ້ເພິ່ນປົກປັກຮັກສາສະຖານທີ່ແຫ່ງນີ້ ໃຫ້ໄດ້ຮັບກຸສົນຜົນທານທີ່ຜູ້ຂ້ານ້ອຍທັງຫຼາຍໄດ້ກະທຳໃນວັນນີ້. ຖ້າຫາກເພິ່ນໄດ້ຮັບແລ້ວ ກໍຂໍໃຫ້ໝູ່ຂ້ານ້ອຍທັງຫຼາຍ ແຕ່ນີ້ເມືອໜ້າກໍຈົ່ງພົບພໍ້ແຕ່ຄວາມດີ ຄວາມສຸກ ຄວາມຈະເລີນ, ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ, ເຮັດຫຍັງທຳຫຍັງແຕ່ນີ້ຕໍ່ໄປກໍມີແຕ່ໄດ້ກັບໄດ້ ມີແຕ່ດີກັບດີ ມີແຕ່ຄວາມຈະເລີນໃນໜ້າທີ່ວຽກງານຂອງໝົດທຸກຜູ້ໝົດທຸກຄົນ. ກະຂໍໃຫ້ຈະເລີນດ້ວຍຈະຕຸພອນທັງສີ່ທີ່ພະພຸດທະເຈົ້າເພິ່ນຕັດໄວ້ວ່າ ອາຍຸ ວັນນະ ສຸຂະ ພະລະ ທຸກຕົນທຸກຄົງກໍຂ້າເທີ້ນ ສາທຸ. ໄດ້ຮັບຊົມມາຮອດນີ້ ກໍຂໍໃຫ້ພີ່ໃຫ້ນ້ອງຕິດຕາມອີກຕໍ່ໄປເດີ. ຂໍຂອບໃຈ.